ເສດຖະກິດເປັນໃຈກາງ ສ້າງຄວາມເຂັ້ມແຂງໃຫ້ກຳລັງປ້ອງກັນຄວາມສະຫງົບມີຄວາມເຂັ້ມແຂງເທື່ອລະກ້າວ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ໃນທຸກໆວັນຈັນ, ລາຍການຂອງພວກເຮົາແມ່ນຈະນຳສະເໜີຜົນງານ ແລະ ວຽກງານການເຄື່ອນໄຫວພາຍໃນກົມໃຫຍ່ພະລາທິການ. ທ່ານຜູ້ຊົມ, ວຽກງານພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງ, ປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບເຮັດສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ແລະ ສຳລັບໄລຍະທຳອິດນີ້ ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ໄປຮັບຊົມບົດ ວຽກງານຮັບປະກັນດ້ານວັດຖຸອຸປະກອນຍຸດໂທ ໃຫ້ກຳລັງປ້ອງກັນຄວາມສະຫງົບຕະຫຼອດໄລຍະ 1 ປີຜ່ານມາ. ລາຍລະອຽດຈະເປັນແນວໃດນັ້ນ ເຊີນບັນດາທ່ານໄປຕິດຕາມຮັບຊົມ. ວຽກງານຍຸດໂທ ແມ່ນວຽກງານໜຶ່ງທີ່ມີຄວາມສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປະກອບອາວຸດ, ເວົ້າລວມ, ເວົ້າສະເພາະໃນກຳລັງປ້ອງກັນຄວາມສະຫງົບ. ກົມຍຸດໂທ ແມ່ນກົມວິຊາສະເພາະໜຶ່ງ, ມີຖານະທຽບເທົ່າກັບບັນດາກົມອ້ອມຂ້າງທີ່ຂຶ້ນກັບກົມໃຫຍ່ພະລາທິການ, ມີບົດບາດເປັນເສນາທິການໃຫ້ແກ່ກົມໃຫຍ່ໃນການຄົ້ນຄວ້າ, ວາງແຜນການຄັດຊື້, ລະບຽບການ, ມາດຕະຖານ, ຄຸ້ມຄອງກວດກາ, ຈັດຕັ້ງປະຕິບັດແຜນເບີກຈ່າຍ, ເກັບມ້ຽນຮັກສາ, ບູລະນະສ້ອມແປງ ແລະ ປ້ອງກັນສ້າງອາວຸດຍຸດໂທປະກອນ ເພື່ອຮັບປະກັນກຽມພ້ອມສູ້ຮົບຂອງກຳລັງປ້ອງກັນຄວາມສະຫງົບ. ກົມຍຸດໂທປະກອບມີສີ່ພະແນກ ແລະ ໜຶ່ງກອງຮ້ອຍປ້ອງກັນຂຶ້ນກັບ ຄື ພະແນກບໍລິຫານສັງລວມ, ພະແນກຄຸ້ມຄອງອາວຸດກະສຸນ, ພະແນກຄຸ້ມຄອງລະບົບສ້າງ, ພະແນກສ້ອມແປງອາວຸດຍຸດໂທປະກອນ ແລະ ກອງຮ້ອຍປ້ອງກັນ. ຄະນະພັກ, ຄະນະນຳກົມຍຸດໂທ ໄດ້ເປັນເຈົ້າການນຳພາຊີ້ນຳ, ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດ ໃນການປະຕິບັດໜ້າທີ່ວຽກງານການເຄື່ອນໄຫວຂອງກົມໃນແຕ່ລະໄລຍະ, ເພື່ອເຮັດໃຫ້ນາຍ ແລະ ພົນຕຳຫຼວດ ສາມາດກຳແໜ້ນ ແລະ ເຊື່ອມຊຶມຕໍ່ກັບມະຕິຕ່າງໆ ເພື່ອພ້ອມກັນເຮັດສຳເລັດໜ້າທີ່ຕາມການຈັດຕັ້ງຂັ້ນເທິງມອບໝາຍໃຫ້. ການຮັບປະກັນວຽກງານອາວຸດຍຸດໂທປະກອນ ໃຫ້ກຳລັງປ້ອງກັນຄວາມສະຫງົບໃນໄລຍະ 1 ປີຜ່ານມາ ສາມາດຮັບປະກັນໄດ້ດັ່ງນີ້: ວຽກງານບໍລິຫານສັງລວມ ຄຸ້ມຄອງເອກະສານເຂົ້າອອກໄດ້ 1,048 ສະບັບ, ຂຶ້ນແຜນຂໍອະນຸມັດຈັດຊື້ອາວຸດຍຸດໂທປະກອນ ປະຈຳປີ 2025 ຈຳນວນຫົກລາຍການ, ມູນຄ່າ 6 ຕື້ກວ່າກີບ, ສ້າງແຜນຮັບປະກັນອາວຸດຍຸດໂທປະກອນ ຮັບໃຊ້ປ້ອງກັນວັນສຳຄັນຕ່າງໆຂອງຊາດຂອງພັກ ແລະ ຮັບປະກັນໃຫ້ແກ່ກຳລັງສູ້ຮົບທົ່ວກຳລັງປ້ອງກັນຄວາມສະຫງົບ. ວຽກງານຄຸ້ມຄອງອາວຸດກະສຸນ ໄດ້ຊຸກຍູ້ຕິດຕາມ ແລະ ກວດກາບັນຊີອາວຸດຍຸດໂທປະກອນ ແລະ ເຄື່ອງຫ້າເຫຼົ່າວິຊາສະເພາະ ເພື່ອຫັນເອົາວຽກງານຄຸ້ມຄອງອາວຸດກະສຸນເຂົ້າສູ່ລະບຽບຫຼັກການ ແລະ ມີລະບຽບແບບແຜນທີ່ທັນສະໄໝ, ໄດ້ສົມທົບກັບບັນດາກົມກອງອ້ອມຂ້າງກະຊວງ ແລະ ປກສ ແຂວງ, ສົມທົບການສະຫຼຸບບັນຊີອາວຸດຍຸດໂທປະກອນປະຈຳເດືອນ, ປະຈຳໄຕມາດ ແລະ ປະຈຳປີເປັນປົກກະຕິ, ລົງຊຸກຍູ້ວຽກງານຍຸດໂທ ຢູ່ບັນດາກົມກອງອ້ອມຂ້າງກະຊວງ ແລະ ປກສ ແຂວງ ທັງໝົດເກົ້າຕົວເມືອງ, ເຈັດຫ້ອງ, ໜຶ່ງຄຸມຂັງ, ໜຶ່ງກອງພັນ ແລະ ປກສ ແຂວງບໍ່ແກ້ວ, ປກສ ແຂວງໄຊຍະບູລີ, ປກສ ແຂວງສະຫວັນນະເຂດ. ວຽກງານຄຸ້ມຄອງລະບົບສ້າງ ຈ່າຍອາວຸດຍຸດໂທປະກອນທັງໝົດຈຳນວນ 101 ລາຍການ, ຈ່າຍຢືມທັງໝົດ 14 ຄັ້ງ, ຈຳນວນ 19 ລາຍການ, ຮັບອາວຸດຈາກກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບຈຳນວນ 25 ລາຍການ, ຮັບອາວຸດທີ່ເກັບກູ້ຕາມຄຳສັ່ງ 563/ປກສ ປັດຈຸບັນໄດ້ທັງໝົດ 2,700 ກວ່າກະບອກ, ປືນສັ້ນ 1,500 ກວ່າກະບອກ, ປືນຍາວ 1,700 ກວ່າກະບອກ. ວຽກງານສ້ອມແປງອາວຸດຍຸດໂທປະກອນ ໄດ້ເອົາໃຈໃສ່ກວດກາບົວລະບັດພັດເຊັດເຄື່ອງຍຸດໂທປະກອນຕ່າງໆ ທີ່ໄດ້ປະກອບໃຫ້ແຕ່ລະກົມກອງ ແລະ ຢູ່ໃນສາງຂອງກະຊວງປ້ອງກັນຄວາມສະຫງົບ ໃຫ້ມີຄຸນນະພາບດີ, ຫຼີກລ່ຽງບໍ່ໃຫ້ອາວຸດຍຸດໂທປະກອນເສື່ອມຄຸນນະພາບກ່ອນກຳນົດ, ຈັດຕັ້ງກວດກາບົວລະບັດສ້ອມແປງອາວຸດທີ່ເກັບກູ້ໄດ້ 1,100 ກວ່າກະບອກ, ສາມາດສ້ອມແປງໄດ້ 400 ກວ່າກະບອກ. ວຽກງານປ້ອງກັນສາງອາວຸດຍຸດໂທປະກອນ ໄດ້ເກັບກຳສະພາບການຕ່າງໆໃນຂອບເຂດທີ່ກົມກອງຮັບຜິດຊອບ, ໄດ້ຈັດຕັ້ງກຳລັງອອກລາດຕະເວນ, ປ້ອງກັນເວນຍາມ, ລະບົບເຫຼົ່າສາງອາວຸດຍຸດໂທປະກອນຕະຫຼອດ 24 ຊົ່ວໂມງ, ເຮັດໃຫ້ລະບົບສາງມີຄວາມປອດໄພ 100 ສ່ວນ 100, ເປັນເຈົ້າການຕ້ານບຸກຄົນ ຫຼື ກຸ່ມຄົນບໍ່ດີ ບໍ່ໃຫ້ເຂົ້າມາທຳລາຍມ້າງເພ ແລະ ບໍ່ໃຫ້ມີຜົນກະທົບຕໍ່ກົມກອງ. ໄດ້ຈັດຕັ້ງກວດກາ, ຕິດຕາມ, ບັນທຶກຄົນເຂົ້າອອກໃນຂອບເຂດທີ່ຕົນຮັບຜິດຊອບ ດ້ວຍລະບົບທີ່ທັນສະໄໝ, ຈັດຕັ້ງກຳລັງກຽມພ້ອມສູ້ຮົບເປັນລະບົບ ແລະ ໃຫ້ທ່ວງທັນກັບສະພາບການ. ທ່ານພັນເອກ ກົງເພັດ ແສງຕາເຮືອງຮຸ່ງ ຄະນະພັກກົມໃຫຍ່, ເລຂາໜ່ວຍພັກຮາກຖານ, ຫົວໜ້າກົມຍຸດໂທ ໄດ້ກ່າວຕື່ມວ່າ. ຂ້າພະເຈົ້າ ພັນເອກ ກົງເພັດ ແສງຕາເຮືອງຮຸ່ງ ຄະນະພັກກົມໃຫຍ່, ເລຂາໜ່ວຍພັກຮາກຖານກົມຍຸດໂທ, ຫົວໜ້າກົມຍຸດໂທ, ກົມໃຫຍ່ພະລາທິການ, ກະຊວງປ້ອງກັນຄວາມສະຫງົບ, ຜົນງານການຈັດຕັ້ງວຽກງານອາວຸດຍຸດໂທປະກອນໃນໄລຍະ 1 ປີຜ່ານມາ, ວຽກງານບໍລິຫານສັງລວມໄດ້ຄົ້ນຄວ້າ ສ້າງ ແລະ ປັບປຸງນິຕິກຳການຄຸ້ມຄອງອາວຸດຍຸດໂທປະກອນໄດ້ໜຶ່ງສະບັບ, ຄຸ້ມຄອງເອກະສານຂາເຂົ້າຂາອອກຈຳນວນ 1,048 ສະບັບ, ມີການກວດກາວຽກງານແຜນການໃນແຕ່ລະໄລຍະ, ຄຸ້ມຄອງງົບປະມານ ແລະ ຊັບສິນສ່ວນລວມຖືກຕ້ອງຕາມກົດໝາຍ. ຈັດຕັ້ງປະຕິບັດແຜນການຈັດຊື້ອາວຸດຍຸດໂທປະກອນປະຈຳປີ 2025 ຫົກລາຍການ, ລວມ 6 ຕື້ກີບ, ຄົ້ນຄວ້າສ້າງແຜນຮັບປະກັນອາວຸດຍຸດໂທປະກອນຮັບໃຊ້ປ້ອງກັນວັນສຳຄັນຕ່າງໆຂອງຊາດຂອງພັກ ແລະ ຮັບປະກັນໃຫ້ແກ່ກຳລັງສູ້ຮົບທົ່ວກຳລັງ ປກສ ໄດ້ໂດຍພື້ນຖານ. ຄົ້ນຄວ້າສ້າງແຜນການກໍ່ສ້າງພື້ນຖານໂຄງລ່າງຈຳນວນໜຶ່ງ ເປັນຕົ້ນ ຂຶ້ນແຜນກໍ່ສ້າງລະບົບສາງ, ສ້ອມແປງປັບປຸງໄຟຟ້າອ້ອມສາງ, ສ້ອມແປງກ້ອງວົງຈອນປິດ, ເອົານ້ຳປະປາເຂົ້າສາງ, ສ້ອມແປງເຮືອນນອນອ້າຍນ້ອງໂສດ ແລະ ສ້ອມແປງປ້ອມຍາມໃໝ່ ແລະ ອື່ນໆ. ສອງ, ວຽກງານຄຸ້ມຄອງອາວຸດຍຸດໂທປະກອນ ມີນິຕິກຳຮອງຮັບໃຫ້ແກ່ວຽກງານປະກອບ, ຄຸ້ມຄອງອາວຸດຍຸດໂທປະກອນເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານຍຸດໂທ ມີຄວາມເປັນເອກະພາບທົ່ວກຳລັງປ້ອງກັນຄວາມສະຫງົບ, ມີຄວາມຮັດກຸມຮອບດ້ານ, ບໍ່ມີການຮົ່ວໄຫຼ ແລະ ສາມາດກວດກາໄດ້ງ່າຍ. ໄດ້ສົມທົບກັບບັນດາກົມກອງ ປກສ ແຂວງ ເພື່ອທຽບ ແລະ ສະຫຼຸບບັນຊີອາວຸດຍຸດໂທປະກອນສຳເລັດ, ສາມາດຂຶ້ນບັນຊີຄຸ້ມຄອງທົ່ວກຳລັງທັງໝົດ. ປີ 2025 ໄດ້ລົງຊຸກຍູ້ວຽກງານຍຸດໂທຢູ່ບັນດາກົມກອງອ້ອມຂ້າງກະຊວງ ແລະ ປກສ ແຂວງ ໄດ້ຄື ຢູ່ກົມກອງອ້ອມຂ້າງກະຊວງ ໜຶ່ງກົມກອງ, ລວມມີເກົ້າຕົວເມືອງ, ເຈັດຫ້ອງ, ຄ້າຍຄຸມຂັງ ໜຶ່ງກອງພັນ. ສ່ວນ ປກສ ແຂວງ ມີ ປກສ ແຂວງບໍ່ແກ້ວ, ປກສ ແຂວງໄຊຍະບູລີ ແລະ ປກສ ແຂວງສະຫວັນນະເຂດ. ວຽກງານຄຸ້ມຄອງລະບົບສາງອາວຸດຍຸດໂທປະກອນ ມີສະຖານທີ່ຮັບຮອງໃນການເກັບມ້ຽນອາວຸດຍຸດໂທປະກອນທີ່ໄດ້ມາດຕະຖານດີພໍສົມຄວນ. ໄດ້ເອົາໃຈໃສ່ຈັດສັນລະບົບສາງເກັບມ້ຽນອາວຸດຍຸດໂທປະກອນໃຫ້ຖືກຕ້ອງຕາມລະບຽບຫຼັກການເຕັກນິກ, ຖືກຕາມກຸ່ມຂອງເຄື່ອງ. ຈ່າຍອາວຸດຍຸດໂທປະກອນທັງໝົດ 101 ລາຍການ, ນ້ຳໜັກ 3,096 ກິໂລ, ຈ່າຍຢືມ 14 ຄັ້ງ, ຈຳນວນ 19 ລາຍການ, ນ້ຳໜັກ 14,661 ກິໂລ. ຮັບອາວຸດຍຸດໂທປະກອນຈາກກົມກອງອ້ອມຂ້າງກະຊວງມາສົ່ງ 27 ຄັ້ງ, 25 ລາຍການ, ນ້ຳໜັກ 16,542 ກິໂລ. ຮັບອາວຸດທີ່ເກັບກູ້ຕາມຄຳສັ່ງ 563. ກວດກາຊັບຊ້ອນເຄື່ອງອາວຸດຍຸດໂທປະກອນ ທີ່ຈັດຊື້ປະຈຳປີ 2024 ສຳເລັດ. ໄດ້ເອົາໃຈໃສ່ໃນການກວດກາຕີລາຄາ, ແບ່ງຄຸນນະພາບໃນການຄຸ້ມຄອງອາວຸດຍຸດໂທປະກອນແຕ່ລະຊະນິດ, ແຕ່ລະປະເພດໃຫ້ຖືກຕາມຈຸ, ຕາມເຂດການຄຸ້ມຄອງ, ສາມາດຮັບປະກັນທາງດ້ານເຕັກນິກ ແລະ ຄວາມປອດໄພ. ສີ່, ວຽກງານສ້ອມແປງອາວຸດ, ຄຸ້ມຄອງທາງດ້ານຄຸນນະພາບ, ກວດກາບົວລະບັດ, ປັດເຊັດອາວຸດຍຸດໂທປະກອນຕາມເຕັກນິກ, ຈັດຕັ້ງກວດກາບົວລະບັດສ້ອມແປງອາວຸດທີ່ເກັບກູ້ຕາມຄຳສັ່ງ 563 ລວມທັງໝົດ 1,131 ກະບອກ, ສາມາດສ້ອມແປງໄດ້ 485 ກະບອກ. ວຽກງານປ້ອງກັນສາມ ໄດ້ເອົາໃຈໃສ່ຕິດຕາມເກັບກຳສະພາບການຕ່າງໆໃນຂອບເຂດທີ່ກົມກອງຮັບຜິດຊອບ, ໄດ້ຈັດຕັ້ງກຳລັງກວດກາລາດຕະເວນ, ປ້ອງກັນເວນຍາມລະບົບເລົ້າສາງອາວຸດຍຸດໂທປະກອນຕະຫຼອດ 24 ຊົ່ວໂມງ, ໄດ້ເຮັດໃຫ້ລະບົບສາງມີຄວາມປອດໄພ 100 ເປີເຊັນ. ປະຈຳການ 1 ປີຜ່ານມາ ມີຄວາມປອດໄພ 100 ເປີເຊັນ, ກວດກາຄົນເຂົ້າອອກຈຳນວນ 115 ຄັ້ງ, ກວດກາລາດຕະເວນເຂດຮັບຜິດຊອບ 245 ຄັ້ງ, ໄດ້ຈັດຕັ້ງກວດກາຕິດຕາມບັນທຶກບຸກຄົນທີ່ເຂົ້າອອກສາງໃນຂອບເຂດທີ່ຕົນຮັບຜິດຊອບດ້ວຍລະບົບທັນສະໄໝ ແລະ ຈັດຕັ້ງກຳລັງກຽມພ້ອມສູ້ຮົບເປັນລະບົບຄົບຊຸດ. ບ່ອນອີງ ແລະ ເງື່ອນໄຂທ່າແຮງທີ່ໄດ້ຈັດຕັ້ງປະຕິບັດ ມີກົດໝາຍວ່າດ້ວຍການຄຸ້ມຄອງສາງອາວຸດ ແລະ ວັດຖຸລະເບີດ ເລກທີ 14 ສພຊ ລົງວັນທີ 7 ກໍລະກົດ 2022, ຂໍ້ຕົກລົງເລກທີ 1424 ປກສ ລົງວັນທີ 14 ກໍລະກົດ 2023, ຄຳແນະນຳເພີ່ມເຕີມເລກທີ 03 ລົງວັນທີ 26 ມັງກອນ 2024 ແລະ ຄຳແນະນຳເລກທີ 57 ທັບ ປກສ ລົງວັນທີ 3 ພະຈິກ 2023. ຂໍ້ເງື່ອນໄຂ ແລະ ທ່າແຮງໃນການຈັດຕັ້ງປະຕິບັດມີຄື ມີແນວທາງທີ່ຖືກຕ້ອງ, ໄດ້ຮັບການຊີ້ນຳຈາກຂັ້ນເທິງເປັນປົກກະຕິ, ມີກົດໝາຍ ແລະ ນິຕິກຳທີ່ໄດ້ຮັດກຸມ, ພະນັກງານມີຄວາມດຸໝັ່ນຫ້າວຫັນ, ເອົາໃຈໃສ່ປະຕິບັດໜ້າທີ່ຕາມສິດ ແລະ ພາລະບົດບາດຂອງແຕ່ລະຄົນໄດ້ດີ. ການພັດທະນາບຸກຄະລາກອນພາຍໃນກົມກອງໄດ້ມີການຈັດຕັ້ງຄື ໄດ້ກໍ່ສ້າງ ແລະ ພັດທະນາພະນັກງານຕາມແນວທາງຂອງພັກໃຫ້ຮັບປະກັນສາມລຸ້ນຄື ລຸ້ນອາວຸໂສ, ລຸ້ນກາງ ແລະ ລຸ້ນໜຸ່ມ ເພື່ອຮັບປະກັນໃນການສືບທອດປ່ຽນແທນແຕ່ລະໄລຍະ. ພ້ອມນີ້ໄດ້ຊຸກຍູ້ພະນັກງານທີ່ມີເງື່ອນໄຂໄປຮຽນຍົກລະດັບດ້ວຍທຶນຂອງລັດ ແລະ ຕົນເອງ ເພື່ອພັດທະນາກົມກອງໃຫ້ກ້າວຂຶ້ນເລື້ອຍໆ. ວຽກງານຊຸກຍູ້ນາຍພົນຕຳຫຼວດໃຫ້ສ້າງເສດຖະກິດໄດ້ປະຕິບັດຄື ໄດ້ຊຸກຍູ້ໃຫ້ພະນັກງານນັກຮົບ, ນາຍ ແລະ ພົນຕຳຫຼວດພາຍໃນກົມກອງຂອງຕົນ ເຮັດການຜະລິດຖືກຕ້ອງຕາມກົດໝາຍ ດ້ວຍການເພີ່ມພູນຜະລິດຜົນ, ປູກຝັງລ້ຽງສັດ, ຄ້າຂາຍທີ່ຖືກຕ້ອງຕາມກົດໝາຍ. ຂໍ້ສະດວກຍ້ອນມີແນວທາງຂອງພັກ, ມີກົດໝາຍນິຕິກຳຖືກຕ້ອງ, ມີວິທະຍາສາດຍ້ອນເອົາໃຈໃສ່ການຊີ້ນຳຂອງຂັ້ນເທິງ, ຈຶ່ງເຮັດໃຫ້ວຽກງານຍຸດໂທດຳເນີນຖືກຕ້ອງຕາມແນວທາງຂອງພັກ ແລະ ມີຜົນສຳເລັດຢ່າງດີ. ສອງ, ຄະນະພັກຄະນະບັນຊາແຕ່ລະຂັ້ນໄດ້ມີຄວາມຮັບຜິດຊອບເປັນເອກະພາບທາງດ້ານທິດທາງ ແລະ ແຜນການ ແລະ ຈັດຕັ້ງໃນແຕ່ລະໄລຍະ. ພະນັກງານຍຸດໂທບັນດາກົມກອງເຫຼົ່າລົບໄດ້ຍົກສູງຄວາມຮັບຜິດຊອບ, ບຸກບືນຜ່ານຜ່າຄວາມຫຍຸ້ງຍາກ, ຕັ້ງໜ້າເຄື່ອນໄຫວວຽກງານຮັບໃຊ້ກຳລັງປ້ອງກັນຄວາມສະຫງົບ ເຮັດສຳເລັດໜ້າທີ່. ສາມ, ຮັບປະກັນການຮ່ວມມືຊ່ວຍເຫຼືອ, ສະໜັບສະໜູນ ແລະ ໃຫ້ຄວາມສະດວກຈາກອົງການຈັດຕັ້ງທັງພາກລັດ ແລະ ເອກະຊົນຢູ່ພາຍໃນ ແລະ ຕ່າງປະເທດ, ຈຶ່ງເຮັດໃຫ້ວຽກງານຍຸດໂທມີຜົນສຳເລັດ ບັນລຸຄາດໝາຍຕາມແຜນການ. ຂໍ້ຫຍຸ້ງຍາກ ໜຶ່ງ, ທາງດ້ານຄວາມຮູ້ຄວາມສາມາດຂອງພະນັກງານຍັງຈຳກັດ. ສອງ, ເສດຖະກິດຍັງຝືດເຄືອງເນາະ, ການຕອບສະໜອງທາງດ້ານງົບປະມານບໍ່ພຽງພໍກັບຄວາມຮຽກຮ້ອງຕ້ອງການຂອງວຽກງານຍຸດໂທ. ສາມ, ຈັດຕັ້ງປະຕິບັດບາງວຽກບໍ່ລວມສູນ ແລະ ບໍ່ແທດເຖິງຕົວຈິງ. ໃນນາມຄະນະພັກຄະນະບັນຊາ ຮຽກຮ້ອງ ແລະ ຝາກເຖິງນາຍ ແລະ ພົນຕຳຫຼວດໃນກຳລັງ ປກສ ພວກເຮົາ ເວົ້າລວມ ເວົ້າສະເພາະໃນກົມກອງຂອງຕົນຄື ໜຶ່ງ, ໃນທ່າມກາງຍຸກສະໄໝກຳລັງປ່ຽນຜ່ານ, ທ່າມກາງບັນດາບັນຍາກາດອັນເບີກບານມ່ວນຊື່ນທີ່ທົ່ວພັກ ທົ່ວກຳລັງປ້ອງກັນຄວາມສະຫງົບ, ທົ່ວປວງຊົນທັງຊາດ ເຫັນວ່າໂລກກຳລັງໝູນໄປໃນທິດທາງການແຂ່ງຂັນທາງດ້ານເສດຖະກິດ, ອາວຸດຍຸດໂທປະກອນ, ເຕັກນິກ, ເຕັກໂນໂລຊີ, ອາວຸດທີ່ທັນສະໄໝ ເປັນໂຕກຳນົດຊະຕາກຳຂອງໂລກ ຜັນແປຢ່າງສັບສົນ. ເວົ້າລວມເວົ້າສະເພາະພາກພື້ນອາຊີອາຄະເນຂອງພວກເຮົາ, ກຳລັງປະກອບອາວຸດຕ້ອງໄດ້ເອົາໃຈໃສ່ປົກປັກຮັກສາອະທິປະໄຕພື້ນແຜ່ນດິນບ້ານເກີດເມືອງນອນ, ບໍ່ໃຫ້ສັດຕູມາທຳລາຍມ້າງເພ ເປັນໜ້າທີ່ຂອງໝົດທຸກຄົນ. ເວົ້າລວມເວົ້າສະເພາະກົມຍຸດໂທ ພວກເຮົາເປັນວຽກວິຊາສະເພາະໜຶ່ງທີ່ມີຄວາມໝາຍຄວາມສຳຄັນຕໍ່ກຳລັງປ້ອງກັນຄວາມສະຫງົບ, ເປັນໝາກຫົວໃຈໃນກຳລັງປະກອບອາວຸດ, ເປັນເສນາທິການໃຫ້ແກ່ກົມໃຫຍ່ພະລາທິການ ໃນການຄົ້ນຄວ້າວາງແຜນການຈັດຊື້ອາວຸດຍຸດໂທປະກອນມາຮັບໃຊ້ໃຫ້ກຳລັງປ້ອງກັນຄວາມສະຫງົບໃນທຸກໆປີ. ມີລະບຽບການຄຸ້ມຄອງຂຶ້ນບັນຊີອາວຸດຍຸດໂທປະກອນທົ່ວປະເທດ, ມີລະບົບສາງເກັບມ້ຽນໃຫ້ແກ່ກຳລັງປ້ອງກັນຄວາມສະຫງົບ, ມີການກວດກາ ຈັດຕັ້ງປະຕິບັດແຜນການເບີກຈ່າຍບົວລະບັດ, ກວດກາເຕັກນິກສ້ອມແປງອາວຸດທີ່ເປ່ເພໃຫ້ກັບຄືນມາໃຊ້ງານໄດ້ດີ, ໄດ້ຕາມເຕັກນິກ ແລະ ອາວຸດຍຸດໂທປະກອນ ຮັບປະກັນກຽມພ້ອມສູ້ຮົບຂອງກຳລັງປ້ອງກັນຄວາມສະຫງົບໃນທຸກເວລາ. ສະນັ້ນ, ຂ້າພະເຈົ້າໃນນາມຫົວໜ້າກົມຍຸດໂທ ຢາກຮຽກຮ້ອງໃຫ້ແຕ່ລະສະຫາຍມີສະຕິຕື່ນໂຕຕະຫຼອດເວລາ ແລະ ເອົາໃຈໃສ່ປົກປັກຮັກສາອາວຸດຍຸດໂທປະກອນຂອງກຳລັງປ້ອງກັນຄວາມສະຫງົບໃຫ້ມີຄວາມປອດໄພ ແລະ ໃຊ້ງານໄດ້ 100%. ທ້າຍນີ້, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອມາຍັງການຈັດຕັ້ງພາກລັດ, ພາກສ່ວນທີ່ກ່ຽວຂ້ອງທີ່ໃຫ້ການອຸ້ມຊູຊ່ວຍເຫຼືອ ສະໜັບສະໜູນວຽກງານຍຸດໂທ ຂອງກຳລັງປ້ອງກັນຄວາມສະຫງົບຕະຫຼອດມາ. ພວກເຮົາຈະສືບຕໍ່ນຳພາຄຸ້ມຄອງ ແລະ ພັດທະນາວຽກງານຍຸດໂທໃຫ້ເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ. ຂອບໃຈ. ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ໄດ້ຮັບຜົນສູງ, ໃນຕໍ່ໜ້າຄະນະພັກ, ຄະນະນຳ ພ້ອມດ້ວຍນາຍ ແລະ ພົນຕຳຫຼວດພາຍໃນກົມຍຸດໂທ ຈະໄດ້ສືບຕໍ່ຄຸ້ມຄອງປ້ອງກັນລະບົບເຫຼົ່າສາງໃຫ້ມີຄວາມປອດໄພ, ເອົາໃຈໃສ່ນຳພາຊີ້ນຳນາຍ ແລະ ພົນຕຳຫຼວດໃຫ້ມີຄວາມໜັກແໜ້ນເຂັ້ມແຂງຮອບດ້ານ, ເອົາໃຈໃສ່ຊຸກຍູ້ກໍ່ສ້າງນາຍ ແລະ ພົນຕຳຫຼວດໃຫ້ມີຄວາມຮູ້, ຄວາມສາມາດສູງຂຶ້ນເລື້ອຍໆ. ສືບຕໍ່ຄຸ້ມຄອງປົກປັກຮັກສາອາວຸດຍຸດໂທປະກອນຕ່າງໆໃຫ້ຮັບປະກັນ ແລະ ໃຊ້ງານໄດ້ເປັນປົກກະຕິ, ສືບຕໍ່ສົມທົບກັບບັນດາກົມກອງ ປກສ ແຂວງ, ກວດກາ, ທຳລາຍລູກກະສຸນ ແລະ ລູກລະເບີດເສື່ອມຄຸນນະພາບ ທີ່ເກັບທ້ອນໄດ້ຈາກການກໍ່ສ້າງເຄຫະສະຖານຕ່າງໆ, ທາດລະເບີດເກົ່າທີ່ຕົກຄ້າງມາແຕ່ສະໄໝສົງຄາມ ເພື່ອປ້ອງກັນບໍ່ໃຫ້ເກີດອັນຕະລາຍຕໍ່ສັງຄົມ, ສືບຕໍ່ນຳພານາຍ ແລະ ພົນຕຳຫຼວດ ປະຕິບັດຄຳຂວັນ ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ເພື່ອເຮັດໃຫ້ກົມກອງມີຄວາມເຂັ້ມແຂງ, ຊີວິດການເປັນຢູ່ຂອງນາຍ ແລະ ພົນຕຳຫຼວດພາຍໃນກົມຍຸດໂທໃຫ້ນັບມື້ດີຂຶ້ນເທື່ອລະກ້າວ. ທ່ານຜູ້ຊົມ ທີ່ທ່ານໄດ້ຮັບຊົມໄປແລ້ວນັ້ນ ແມ່ນລາຍລະອຽດຈາກທາງລາຍການຂອງພວກເຮົາທີ່ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍໂທ ມະນີດາ ລັດຖະຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານ ເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກ ຜະລິດ ແລະ ຢູ່ກິນ. ວຽກງານພະລາຍັງບໍ່ຈົບສິ້ນ, ມີໜ້າທີ່ປົກປ້ອງຊັບສິນ ເພື່ອພື້ນແຜ່ນດິນລາວໃຫ້.